ທ່ານເຈົ້າແຂວງສະຫວັນນະເຂດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການປູກຜັກອິນຊີເປັນສິນຄ້າ ຢູ່ທີ່ບ້ານໂພນຊິມ. ໄປຕິດຕາມພ້ອມກັນ. ການຕິດຕາມຊຸກຍູ້ກຸ່ມປູກຜັກເພື່ອສະໜອງຕະຫຼາດທົດແທນການນຳເຂົ້າ ຍັງຄົງເປັນຄວາມຮັບຜິດຊອບຂອງຄະນະນຳຂັ້ນທ້ອງຖິ່ນ ແລະ ພະແນກການທີ່ກ່ຽວຂ້ອງ ເພື່ອໃຫ້ມີພືດຜັກໄດ້ຕາມຄວາມຕ້ອງການໃນແຕ່ລະວັນ. ດັ່ງນັ້ນ, ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ, ທ່ານ ຄຳຜຸຍ ສີບຸນເຮືອງ ຮັກສາການເຈົ້ານະຄອນໄກສອນ ພົມວິຫານ ໄດ້ລົງຕິດຕາມຊຸກຍູ້ກຸ່ມປູກພືດຜັກອິນຊີເປັນສິນຄ້າ ຢູ່ທີ່ບ້ານໂພນຊິມ ນະຄອນໄກສອນ ພົມວິຫານ ເພື່ອສົ່ງເສີມພັດທະນາກະສິກຳໃນທ້ອງຖິ່ນ, ຮ່ວມຕ້ອນຮັບ ແລະ ນຳພາຕິດຕາມກຸ່ມຜະລິດ ໂດຍປະລິນຍາເອກ ສຸນັນທາ ຈຸນລະມະນີ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ. ກຸ່ມປູກພືດຜັກອິນຊີເພື່ອເປັນສິນຄ້າ ບ້ານໂພນຊິມ ເລີ່ມປູກແຕ່ປີ 2012 ມີສະມາຊິກປະມານ 12 ຄອບຄົວ, ໄດ້ເຮັດເຮືອນຮົ່ມ ປູກໃນດິນລວມຂອງບ້ານໃນເນື້ອທີ່ 5 ເຮັກຕາ, ມີເກົ້າເຮືອນຮົ່ມ ຫຼື ເກົ້າຫຼັງ, 36 ນານ. ຜັກທີ່ປູກສ່ວນໃຫຍ່ກໍເປັນພືດຜັກທີ່ຄົນເຮົານິຍົມບໍລິໂພກ ເປັນຕົ້ນ ຜັກຫອມບົ່ວ, ຜັກກາດ, ຜັກສະຫຼັດ, ຜັກເສີມ, ຜັກຊີ, ຜັກຫອມປ້ອມ, ຫອມເປ, ຜັກບົ້ງ, ເປັນພືດທີ່ອາຍຸສັ້ນ ປະມານ 25 ວັນ ກໍສາມາດເກັບຂາຍໄດ້. ແຕ່ຈຳນວນຜັກທີ່ປູກໃນປັດຈຸບັນ ບໍ່ສາມາດສະໜອງຕະຫຼາດໄດ້ຢ່າງຕໍ່ເນື່ອງ ເພາະຈຳນວນນານຜັກທີ່ປູກ ກໍຄືເຮືອນຮົ່ມຍັງມີໜ້ອຍ. ການເກັບຜັກ ຫຼັງຈາກເກັບຈາກນານທີ່ປູກ ຍັງບໍ່ສາມາດເກັບຕໍ່ໆແບບໝູນວຽນໃນແຕ່ລະວັນ, ຕ້ອງໄດ້ຖ້າຜັກໃຫຍ່ໃນນານທີ່ເກັບແລ້ວ ຈຶ່ງສາມາດຂາຍຕໍ່ໄດ້ອີກ, ອັນໄດ້ເປັນສາເຫດເຮັດໃຫ້ການຜະລິດຍັງເປັນແບບດັ້ງເດີມ, ບໍ່ສາມາດຫັນເປັນສິນຄ້າໄດ້. ສະນັ້ນ, ທ່ານເຈົ້າແຂວງສະຫວັນນະເຂດ ໄດ້ແນະນຳຄະນະກຸ່ມການຜະລິດ ພ້ອມທັງຂະແໜງການທີ່ກ່ຽວຂ້ອງ ຕ້ອງເລີ່ມຊອກຫາວິທີແກ້ໄຂ ເພື່ອໃຫ້ເພີ່ມຈຳນວນສະມາຊິກກຸ່ມຢ່າງໜ້ອຍ 50 ຄອບຄົວ ຫາ 100 ຄອບຄົວ. ຈຳນວນນານຜັກທີ່ປູກກໍໃຫ້ເພີ່ມຂຶ້ນໃຫ້ໄດ້ຢ່າງໜ້ອຍຫົກນານ ຈຶ່ງສາມາດສ້າງລາຍຮັບໃຫ້ໄດ້ 600 ລ້ານກີບ ຕໍ່ຊຸດທີ່ເກັບຜັກຂາຍ ຫຼື ຈຳໜ່າຍຜັກໃຫ້ໄດ້ 12,055 ຕົ້ນຕໍ່ປີ ເພື່ອສະໜອງຕາມຕະຫຼາດພາຍໃນແຂວງ. ທີ່ສຳຄັນອີກ ຕ້ອງມີສາງເຢັນສຳລັບເກັບຮັກສາຜັກເພື່ອຈຳໜ່າຍ, ເພື່ອຊຸກຍູ້ກຸ່ມການຜະລິດກະສິກຳ ເພື່ອທົດແທນການນຳເຂົ້າ. ທ່ານເຈົ້າແຂວງໄດ້ມອບແນວພັນພືດຜັກ ຜ້າຢາງສຳລັບເຮັດເຮືອນຮົ່ມ ມູນຄ່າ 7 ລ້ານກວ່າກີບ. ພ້ອມກັນນັ້ນ ໄດ້ແກ້ໄຂຄວາມຈຳເປັນຂອງຊາວສວນ ໂດຍຈະໄດ້ມີການຈັດຊື້ຈັກພວນດິນໃຫ້ກຸ່ມປູກພືດຜັກໜຶ່ງເຄື່ອງ ມູນຄ່າປະມານ 50 ລ້ານກີບ. ໃຫ້ກັບກຸ່ມປູກພືດຜັກບ້ານໂພນຊິມເພີ່ມຕື່ມໜຶ່ງເຄື່ອງທີ່ມີຢູ່ ເພື່ອໃຫ້ມີຄວາມສະດວກວ່ອງໄວຂຶ້ນຕື່ມໃນການຜະລິດຂອງແຕ່ລະຄອບຄົວ. ຂະນະດຽວກັນ, ເຂດບ້ານໂພນຊິມຍັງໄດ້ມີການວາງແຜນປູກຜັກອິນຊີເພີ່ມອີກ ໂດຍມີສວນຂະຫຍາຍເຮືອນຮົ່ມ ເນື້ອທີ່ 28 ເຮັກຕາກວ່າ, ປັດຈຸບັນບຸກເບີກໄດ້ແລ້ວປະມານ 10 ເຮັກຕາ, ຊຶ່ງຕ້ອງມີການສະໜອງນ້ຳໃນເຂດດັ່ງກ່າວ, ໂດຍໄດ້ມີການວາງແຜນເຈາະນ້ຳບາດານໃນເຂດດັ່ງກ່າວຕື່ມອີກ. ຈາກນັ້ນ, ທ່ານເຈົ້າແຂວງພ້ອມດ້ວຍຄະນະ ໄດ້ລົງເບິ່ງສູນພັດທະນາບໍລິການກະສິກຳ ແລະ ປ່າໄມ້ໜອງເຕົ່າ ແລະ ທ່ານກໍໄດ້ມີຄຳເຫັນໃຫ້ທິດຊີ້ນຳເພີ່ມຕື່ມ.